ມັນມີເລື່ອງໜຶ່ງທີ່ຂ້າພະເຈົ້າຢາກຈະເລົ່າ ແລະກໍຢາກແລກປ່ຽນໃຫ້ທ່ານຜູ້ຊົມຫຼາຍໆທ່ານໄດ້ຮັບຮູ້ ແລະກໍເຂົ້າໃຈນຳກັນ, ໂດຍສະເພາະແມ່ນຂົງເຂດການສຶກສາ ແລະກໍຜູ້ປົກຄອງຂອງນັກຮຽນນັກສຶກສານີ້ນະທ່ານຜູ້ຊົມ. ເຊິ່ງຂ້າພະເຈົ້າເຫັນອັນໂຄງການດັ່ງກ່າວນີ້ມັນເກີດຂຶ້ນຢູ່ໃນຕ່າງປະເທດນັ້ນຫຼາຍໃດ໋, ບໍ່ວ່າຈະເປັນປະເທດຈະເລີນແລ້ວ, ປະເທດທີ່ກຳລັງພັດທະນາ ຫຼືວ່າປະເທດທີ່ດ້ອຍພັດທະນານັ້ນ, ຫຼາຍໆປະເທດເຂົາກໍມີການຈັດຕັ້ງປະຕິບັດໂຄງການໃນລັກສະນະແບບນີ້ນັ້ນແຫຼະທ່ານຜູ້ຊົມ. ໂຄງການທີ່ຂ້າພະເຈົ້າເວົ້ານັ້ນກໍຄື ຄູບາອາຈານນີ້ນະ, ຄູບາອາຈານ ແລ້ວກໍນ້ອງນຸ່ງນັກສຶກສາ, ນັກຮຽນ, ບໍ່ວ່າຈະເປັນປະຖົມ, ມັດທະຍົມເນາະ, ມະຫາວິທະຍາໄລ ອີ່ຫຍັງຕ່າງໆນີ້ນະ, ຄວນໄດ້ອອກໄປທ່ອງທ່ຽວ ແລ້ວກໍສະແຫວງຫາປະສົບການໃໝ່ໆ, ໂດຍສະເພາະແມ່ນຄວນໄປທ່ອງທ່ຽວ, ຄວນໄປຢ້ຽມຢາມສະຖານທີ່ ຫຼືວ່າປະເທດຕ່າງໆ ທີ່ມີຄວາມຈະເລີນຮຸ່ງເຮືອງ, ປະເທດທີ່ມີຫຍັງເຂົາເອີ້ນວ່າເຕັກໂນໂລຊີທີ່ທັນສະໄໝ ແລ້ວກໍມີການພັດທະນາແລ້ວນີ້ນະ. ໂດຍສະເພາະແມ່ນຄູບາອາຈານນີ້ນະ ຄວນໄປເປັນຢ່າງຍິ່ງທ່ານຜູ້ຊົມ, ຄວນໄປຖອດຖອນບົດຮຽນໃນປະເທດນັ້ນປະເທດນີ້, ເດີນທາງໄປທ່ອງທ່ຽວ ແລ້ວກໍຢ້ຽມຢາມຈຸດນັ້ນຈຸດນີ້, ໂດຍສະເພາະແມ່ນຂົງເຂດການພັດທະນາກໍດີ, ຂົງເຂດເຕັກໂນໂລຊີກໍດີ ແລະ ຂົງເຂດອື່ນໆຫັ້ນນະ. ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ເນາະ, ຄູບາອາຈານນີ້ຄວນມີໂອກາດໄດ້ເດີນທາງທ່ອງທ່ຽວໄປຢ້ຽມຢາມ, ໄປຊອກສະແຫວງຫາປະສົບການໃໝ່ໆ ໃນຫົວຂໍ້ທີ່ຂ້າພະເຈົ້າກ່າວມານີ້ນະ. ເປັນຫຍັງຂ້າພະເຈົ້າຈຶ່ງຄິດວ່າຄູບາອາຈານນີ້ຈຳເປັນຕ້ອງມີການເດີນທາງໄປທ່ຽວ, ໄປສະແຫວງຫາປະສົບການໃໝ່ໆ ຫຼືວ່າໄປຄົ້ນຄວ້າ ຫຼືວ່າໄປຢ້ຽມຢາມເນາະ, ບ່ອນທີ່ມີຄວາມຈະເລີນແລ້ວກໍດີ, ບ່ອນທີ່ມີການພັດທະນາທີ່ກ້າວໜ້າໄປກວ່າປະເທດຂອງພວກເຮົາແລ້ວກໍດີ, ໂດຍສະເພາະແມ່ນການພັດທະນາກ່ຽວກັບຂົງເຂດເຕັກໂນໂລຊີນະ, ຂ້າພະເຈົ້າຄິດວ່າ ໂອ້ ຄວນໄປເດ້. ເຫດຜົນທີ່ຂ້າພະເຈົ້າເວົ້າໃນນັ້ນກໍເພາະວ່າ ຖ້າຫາກວ່າຄູບາອາຈານນີ້ນະ, ຜູ້ທີ່ເປັນແມ່ພິມຂອງຊາດ, ຜູ້ທີ່ຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ລູກສິດລູກຫາ, ໃຫ້ແກ່ຄົນອື່ນໆນະ, ທີ່ພວກເຮົາພະຍາຍາມໄປປ້ອນຂໍ້ມູນໃຫ້ກັບເຂົາເຈົ້ານັ້ນ, ຖ້າວ່າພວກເຮົາບໍ່ມີບົດຮຽນ ຫຼືວ່າປະສົບການໃໝ່ໆ ໄປຖ່າຍທອດ ຫຼືວ່າສົ່ງໃຫ້ພວກເຂົາເຈົ້ານັ້ນ, ໂອ້ ມັນກໍເປັນໄປໄດ້ຍາກເດ້ ທີ່ຈະເຮັດໃຫ້ການພັດທະນາອີ່ຫຍັງຕ່າງໆນີ້ ມັນສຳເລັດ ຫຼືວ່າລຸລ່ວງໄປໄດ້ໂດຍດີ. ມັນເປັນເລື່ອງຍາກທີ່ຈະຊ່ວຍສ້າງຊັບພະຍາກອນມະນຸດຂອງປະເທດນັ້ນ ໃຫ້ມີຄວາມຮູ້ຄວາມສາມາດ. ເພາະວ່າຂະໜາດໂຕຄູບາອາຈານເອງພວກເຮົານີ້ນະ, ພວກເຮົາຍັງບໍ່ຮູ້ເລີຍວ່າເຫດການທີ່ເກີດຂຶ້ນຢູ່ໃນນັ້ນຢູ່ໃນນີ້ນະ, ເຮົາຍັງບໍ່ຮູ້ ແລະ ບໍ່ຮູ້ວ່າຢູ່ແຂວງນັ້ນ ເມືອງນັ້ນ ປະເທດນັ້ນ ເຂົາມີການພັດທະນາໄປຮອດໃສແລ້ວ ແລະ ຂົງເຂດທີ່ເຂົາໃຊ້ໃນການພັດທະນາກໍ່ສ້າງປະເທດຊາດບ້ານເມືອງ, ສ້າງສາພັດທະນາບ້ານເກີດເມືອງນອນຂອງເຂົາເຈົ້າເຫຼົ່ານັ້ນໃຫ້ມີຄວາມຈະເລີນຮຸ່ງເຮືອງໄດ້ນັ້ນ, ເຂົາເອົາທ່າແຮງບົ່ມຊ້ອນໂຕໃດໄປພັດທະນານັ້ນນະ, ເຮົາຍັງບໍ່ຮູ້ຊ້ຳ. ເພາະສະນັ້ນ ຊິເອົາຫຍັງແຫຼະໄປສອນໃຫ້ນ້ອງນຸ່ງລູກຫຼານ ຫຼືວ່າລູກສິດລູກຫາຂອງພວກເຮົານະ. ເພາະສະນັ້ນ ຂ້າພະເຈົ້າຈຶ່ງເຫັນວ່າ ໂອ້ ຄູບາອາຈານນີ້ເນາະ ຢ່າງຂີ້ລ້າຍແທ້ໆນະ, ປີໜຶ່ງນະ ປີໜຶ່ງ ໃຫ້ໄດ້ໄປທ່ອງທ່ຽວ, ໃຫ້ໄດ້ໄປຢ້ຽມຢາມ, ໄປຊອກສະແຫວງຫາປະສົບການໃໝ່ໆ, ບໍ່ວ່າຈະເປັນຢູ່ທາງພາຍໃນປະເທດກໍດີ ຫຼືວ່າຢູ່ໃນຕ່າງປະເທດກໍດີນະ, ຄວນໄປເດີທ່ານຜູ້ຊົມ. ເພາະເວລາໄປນີ້ນະ ມັນຈະເຫັນກ່ຽວກັບສະພາບແວດລ້ອມໃໝ່ໆ ທີ່ມີການປ່ຽນແປງໄປນະ, ກ່ຽວກັບການພັດທະນາເສດຖະກິດສັງຄົມຂອງເມືອງນັ້ນແຂວງນັ້ນກໍດີ ຫຼືວ່າຂອງປະເທດນັ້ນກໍດີເນາະ, ມັນຈະມີການປ່ຽນແປງໄປເລື້ອຍໆ. ທີ່ສຳຄັນ ພວກເຮົາຈະຮູ້ວ່າ ໂຕທີ່ເຂົາໃຊ້ໃນການພັດທະນາເສດຖະກິດສັງຄົມຂອງບ້ານເກີດເມືອງນອນເຂົາ ຫຼືວ່າບ້ານເຂົາເມືອງເຂົານັ້ນ ເຂົາເອົາທ່າແຮງບົ່ມຊ້ອນໂຕໃດມາພັດທະນາປະເທດຂອງພວກເຂົາ. ອັນນີ້ມັນຈຶ່ງຊິໄດ້ປະສົບການ ຫຼືວ່າໄດ້ບົດຮຽນໃໝ່ໆ ມາສອນນ້ອງນຸ່ງລູກຫຼານ, ມາສອນລູກສິດລູກຫາຂອງຕົນເອງຫັ້ນນະ, ມັນຈຶ່ງຊິໄດ້. ຖ້າຫາກວ່າພວກເຮົາຢ້ຳເທົ້າຢູ່ແຕ່ຈຸດເກົ່າ, ຄືພວກເຮົາຮຽນຈົບວິຊາຄູແລ້ວນີ້ກໍຈົບມາແບບໃດ, ໄດ້ຮຽນມາແບບໃດເນາະ, ກໍເອົາມາສິດສອນ ຫຼືວ່າມາສັ່ງສອນລູກສິດລູກຫາຂອງຕົນເອງຄືແນວນັ້ນ, ໂດຍທີ່ບໍ່ໄດ້ມີການປັບປຸງ, ໂດຍທີ່ບໍ່ໄດ້ມີການຄົ້ນຄວ້າສະແຫວງຫາຂໍ້ມູນໃໝ່ໆ ກ່ຽວກັບການພັດທະນາ ຫຼືວ່າຄວາມຮູ້ໃໝ່ໆນະ ມາຖ່າຍທອດໃຫ້ລູກສິດລູກຫາຂອງຕົນເອງນັ້ນ. ໂອ້ ອັນນີ້ຂ້າພະເຈົ້າຄິດວ່າຄູບາອາຈານນີ້ ມັນເປັນຈຸດອ່ອນເດ້ໂຕນີ້ ຂ້າພະເຈົ້າຄິດວ່າ. ເພາະສະນັ້ນ ຫາກວ່າມັນມີຄວາມເປັນໄປໄດ້ເນາະ, ມີຄວາມເປັນໄປໄດ້ ບໍ່ວ່າຈະເປັນງົບປະມານທາງພາກລັດສະໜອງໃຫ້ກໍດີ ຫຼືອາດຈະມີການຂຽນເນາະ ແຜນໂຄງການໃນການໄປທັດສະນະສຶກສາກໍດີເນາະ ແລ້ວກໍ ຍື່ນຂໍຈາກອົງການຈັດຕັ້ງສາກົນຕ່າງໆ ຫຼືວ່າ NGO ຕ່າງໆນະ. ອັນນີ້ຂ້າພະເຈົ້າຄິດວ່າທາງສະຖາບັນການສຶກສາ ບໍ່ວ່າຈະເປັນທາງໃນລະດັບອັນຂອງປະຖົມ ມັດທະຍົມ ອີ່ຫຍັງຕ່າງໆກໍດີ ຄວນເຮັດແຫຼະເນາະ. ອັນນີ້ຄວນບັນຈຸເຂົ້າເປັນວາລະໃນການ ເຂົາເອີ້ນວ່າປະຊຸມໃນແຕ່ລະປີ ແຕ່ລະປີນະ. ຂ້າພະເຈົ້າຄິດວ່າມັນມີຄວາມຈຳເປັນໃດ໋. ຖ້າບໍ່ດັ່ງນັ້ນແລ້ວ ພວກເຮົາກໍຈະຢ້ຳເທົ້າ ຫຼືວ່າຢູ່ຈຸດເກົ່າແບບຊີ້ຕໍ່ໄປນັ້ນແຫຼະທ່ານຜູ້ຊົມ. ບົດຮຽນທີ່ເຄີຍສອນໄປແບບໃດກໍຈະສອນໄປແຕ່ແບບຊັ້ນແຫຼະ, ບໍ່ໄດ້ມີການພັດທະນາຫຼັກສູດການຮຽນການສອນ, ບໍ່ໄດ້ມີການຊອກ ຫຼືວ່າສະແຫວງຫາຄວາມຮູ້ ຫຼືວ່າປະສົບການໃໝ່ໆ ອັນໃໝ່ໆ ມາສິດສອນລູກຫຼານຂອງຕົນເອງ ຫຼືວ່າສິດສອນລູກສິດລູກຫາຂອງຕົນເອງນັ້ນ. ໂອ້ ຂ້າພະເຈົ້າຄິດວ່າມັນເປັນໄປບໍ່ໄດ້ທ່ານຜູ້ຊົມ ໃນຍຸກໃນສະໄໝປັດຈຸບັນນີ້. ຢ່າລືມວ່ານັກຮຽນໃນປັດຈຸບັນນີ້ນະ ບາງເລື່ອງນະ ເຂົາເຈົ້າເກັ່ງກວ່າຄູບາອາຈານເດ້ ບາງເລື່ອງເດ້ ເຂົາເກັ່ງກວ່າຄູບາອາຈານ. ເພາະສະນັ້ນ ຄູບາອາຈານຂອງພວກເຮົານີ້ກໍຕ້ອງມີຄວາມກະຕືລືລົ້ນເນາະ ໃນການຊອກຮຽນ ຊອກຮູ້ໃນສິ່ງໃໝ່ໆຫັ້ນນະ, ໂດຍສະເພາະແມ່ນກ່ຽວກັບຂົງເຂດການພັດທະນາກໍດີ, ຂົງເຂດເຕັກໂນໂລຊີກໍດີເນາະ ແລະກໍຄວາມຮູ້ຮອບຕົວອື່ນໆນີ້ ຈຳເປັນເດ້ທ່ານຜູ້ຊົມເນາະ. ອັນນີ້ຂ້າພະເຈົ້າຢາກແລກປ່ຽນກັບທ່ານຜູ້ຊົມໃນວິດີໂອນີ້. ທ່ານຜູ້ຊົມ ສະບາຍດີ.